ວ່າຄືເຂົາເຮັດໄດ້ໜ້າຕ່າງດີໆແບບນີ້ ວ່າຂ້າພະເຈົ້າໄປແກ້ໄຂຈາກຫ້າງກໍແກ້ໄຂບໍ່ໄດ້ວ່າ ໄປເຮັດໜ້າຕ່າງໂລໂກ້ດີແບບນີ້ ໂອ້ຍ ຊິເຮັດແນວໃດເນາະ. ຢ່າໄປຫ່ວງຫຼາຍທຸກທ່ານ ຖ້າວ່າໃຜທີ່ກຳລັງມີບັນຫາແບບນີ້ ໃຫ້ຊົມຄລິບວິດີໂອນີ້ ຫວັງວ່າຈະຊ່ວຍໄດ້ທຸກໆທ່ານເລີຍ. ສະບາຍດີ ສະບາຍດີເພື່ອນຫຼາຍຄົນ. ວັນນີ້ຂ້າພະເຈົ້າເຢທໍ່ຈະມາຕອບທຸກໆຖາມເລີຍທີ່ເຄີຍຖາມຂ້າພະເຈົ້າວ່າ ການທີ່ເຮົາຈະໄປເຮັດໂລໂກ້ຕັ້ງຢູ່ລອງຢູທູບ ຫຼືເຮົາໄປແກ້ໄຂຂໍ້ມູນຂອງເຮົາຢູ່ຢູທູບ ຕອນທີ່ເຮົາໂພສຄລິບວິດີໂອຂອງເຮົາລົງໄປຢູທູບແລ້ວ ເຮົາຈະໄປເອົາຮູບທີ່ເຮົາຕັດຕໍ່ນັ້ນ ເພື່ອໄປເຮັດໂປຣໄຟລ໌ ຫຼືເຮັດໂລໂກ້ ເພື່ອໃຫ້ຜູ້ຊົມທີ່ກຳລັງຊົມເຫັນໜ້າຕ່າງຂອງເຮົານັ້ນສົນໃຈ ໜ້າປະທັບໃຈນະ ແລ້ວເຮົາຈະເຮັດແນວໃດນະ. ວັນນີ້ຂ້າພະເຈົ້າຂໍບອກເລີຍວ່າ ວິທີການໄປແກ້ໄຂຂໍ້ມູນແມ່ນງ່າຍໆ. ພຽງແຕ່ທຸກທ່ານຕິດຕາມຂ້າພະເຈົ້າແຕ່ຕົ້ນຈົນຈົບແລ້ວ ທຸກທ່ານຈະຮູ້ວິທີໄປ. ສະນັ້ນເພື່ອບໍ່ໃຫ້ຊ້າເສຍເວລາ ພວກເຮົາໄປເຂົ້າເລື່ອງນຳກັນເລີຍທຸກທ່ານ. ໂອເຄ ງ່າຍໆເລີຍເພື່ອນໆ ພຽງແຕ່ເຮົາໃຊ້ໂທລະສັບມືຖືຂອງເຮົາມາໄປແກ້ໄຂປະມານ 3 ນາທີຫາ 4 ນາທີເທົ່ານັ້ນ ເຮົາສາມາດແກ້ໄຂໂພນັ້ນສຳເລັດມາແລ້ວ. ໃຫ້ທຸກທ່ານເຂົ້າໄປທີ່ Google Browser ຫຼືວ່າໄປ Google Chrome ຂອງເຮົາເລີຍ ເຂົ້າໄປທີ່ Google Chrome ເລີຍທຸກທ່ານ. ໂອເຄ ຕອນໄດ້ມາແບບນີ້ແລ້ວ ເຮົາອອກໜ້າຕ່າງແບບນີ້ ເຮົາຂຽນວ່າ YouTube youtube.com ຕົວນີ້ທັນອີກນີ້ເລີຍ. ເຮົາຈິບໄປ youtube.com. ໂອເຄ ຕອນອອກມາແບບນີ້ແລ້ວ ໃຫ້ເຮົາໄປຕິດຢູ່ລູກສອນຕົວເຈສຸກນີ້ ແລ້ວບາດນີ້ມາທີ່ Desktop Site ຕົວນີ້ ແລ້ວໄປຕິດໝາຍຖືເລີຍ. ໂອເຄ ໄປຕິດໝາຍຖືແລ້ວມັນອອກ ຈະປ່ຽນໜ້າຕ່າງທັນທີເລີຍທຸກຄົນ. ຕອນອອກໜ້າຕ່າງແບບນີ້ເນຍ ເຮົາຊູມໂທລະສັບຂອງເຮົາມາໃຫ້ໃກ້ໜ້ອຍໜຶ່ງແລ້ວ ໄປເຈສຸດ ໄປທີ່ໂປຣໄຟລ໌ຂອງເຮົາ ໄປທີ່ຕົວນີ້ເລີຍ ໂປຣໄຟລ໌ຂອງເຮົາ ຫຼືວ່າແຊນແນວຊ່ອງຂອງເຮົາ ແລ້ວເຮົາເຂົ້າໄປທີ່ YouTube Studio ຕົວນີ້ ຕິດໄປເລີຍ. ໂອເຄ ຕອນອອກມາແບບນີ້ແລ້ວ ເຮົາເຂົ້າໄປທີ່ຄືວິດີໂອ ໄປບ່ອນວ່າວິດີໂອຕົວນີ້ ແລ້ວຈິເຂົ້າໄປເລີຍ. ໂອເຄ ເວລາອອກມາແບບນີ້ແລ້ວ ສົມມຸດວ່າຂ້າພະເຈົ້າຈະໄປດັດແປງຂໍ້ມູນ ຫຼືວ່າໄປແກ້ໄຂໂພສທີ່ຂ້າພະເຈົ້າເຄີຍໂພສມາ ໃຫ້ໜ້າປະທັບໃຈຄືວິດີໂອ ໄປຮູບພາບໃຫ້ໜ້າປະທັບໃຈຄືຕົວນີ້ ແລ້ວເຮົາຈະໄປແກ້ໄຂແນວໃດ? ງ່າຍໆເລີຍທຸກທ່ານ ໃຫ້ທຸກທ່ານເຂົ້າໄປທີ່ ໄປຕິດໃສ່ວິດີໂອທີ່ເຮົາຕ້ອງການປ່ຽນນັ້ນເລີຍ. ແລ້ວບາດນີ້ ມັນຈະເຫັນວ່າມີໂຕທີ່ມັນໂຊຢູ່ໃນວິດີໂອຂອງເຮົາທີ່ໂຊແມ່ນໂຕນີ້ ແລ້ວເຮົາຈະໄປແກ້ໄຂຢູ່ດ້ານລຸ່ມໂຕນີ້ທຸກຄົນ. ແລ້ວຖ້າວ່າເຮົາມີຮູບພາບ ເຮົາມີຮູບພາບເນຍ ໃຫ້ເຮົາໄປອັບໂຫຼດຢູ່ນີ້ ໄປອັບໂຫຼດຢູ່ນີ້. ຖ້າວ່າເຮົາບໍ່ມີຮູບພາບແມ່ນຈະມີສາມໂຕນີ້ໃຫ້ເຮົາເລືອກ. ຖ້າວ່າເຮົາມີຮູບພາບແລ້ວ ບໍ່ ຂ້າພະເຈົ້າຈະໄປດັດແປງ ໄປປ່ຽນຮູບພາບ ຖ້າວ່າສົນໃຈແມ່ນ ຂ້າພະເຈົ້າຕິດໄປເລີຍ ມັນຈະອອກມາແບບນີ້ ແລ້ວໃຫ້ເຮົາໄປເລືອກໂປຣໄຟລ໌ທີ່ເຮົາຕ້ອງການທີ່ຈະປ່ຽນນັ້ນ. ສົມມຸດຂ້າພະເຈົ້າຈະເລືອກເອົາຮູບພາບ ແລ້ວຂ້າພະເຈົ້າຈະເອົາຕົວນີ້ເລີຍ ແລ້ວຂ້າພະເຈົ້າຕິດໃສ່ ຂ້າພະເຈົ້າຕິດໃສ່ແລ້ວມາອ້ອມແບບນີ້ ເຮົາຈະເຫັນທັນທີເລີຍທຸກຄົນ ມັນຈະເຫັນຢູ່ເຈຊຸດນີ້ ໂອເຄ ມັນຈະເຫັນຢູ່ນີ້. ແລ້ວຕອນນັ້ນແບບນີ້ ຖ້າວ່າເຮົາຈະບັນທຶກກໍບັນທຶກເລີຍ. ຖ້າວ່າເຮົາຍັງມີຕົວໃດທີ່ເຮົາຍັງຢາກແກ້ໄຂ ເຮົາຍັງຢາກແກ້ໄຂປົກຊື່ຂອງເຮົາ ຊື່ຄລິບວິດີໂອຂອງເຮົາ ກໍໃຫ້ມາແກ້ໄຂຢູ່ຈຸດນີ້ເລີຍທຸກຄົນ. ແລ້ວໃຫ້ເຮົາ ຫຼືວ່າເຮົາບໍ່ຕ້ອງການປ່ຽນ ແລ້ວໃຫ້ເຮົາໄປທີ່ລູກສອນໝາຍສັ້ນ ໝາຍວັນເຊັບ ຢູ່ສີຟ້ານີ້ ໄປເຊັບເລີຍ. ໂອເຄ ຕອນເຮົາເຊັບແບບນີ້ແລ້ວ ສະແດງວ່າ ຖືວ່າມັນສຳເລັດໄປ. ໂອເຄ ບັດນີ້ແລ້ວເຮົາເຂົ້າໄປຢູທູບແລ້ວ ມັນເຫັນ ມັນໂຊມາຢູ່ໃນໜ້າຕ່າງຂອງເຮົາຫຼືບໍ່ ວ່າເຮົາຊິແກ້ໄຂໄດ້ໂພສ ຫຼືວ່າຮູບພາບຂອງເຮົາທີ່ເຮົາເອົາໄປວາງໄວ້ເມື່ອກີ້ນີ້. ແບບນີ້ ບັດດຽວນີ້ມັນໄດ້ແບບນີ້ແລ້ວ ມັນໂຊໜ້າຕ່າງໜ້າສົນໃຈແບບນີ້ແລ້ວທຸກຄົນ. ເພື່ອເຮົາຈະໄປລອງ ໂອເຄ ເພື່ອນໆ ສຳລັບການເຮົາທີ່ໄປອັບໂຫຼດຮູບພາບ ຫຼືວ່າໄປແກ້ໄຂຂໍ້ມູນ ມັນງ່າຍໆພຽງເທົ່ານີ້. ຖ້າວ່າໃຜທີ່ເຫັນວ່າຄລິບວິດີໂອນີ້ມີຄຸນຄ່າ ຫຼືວ່າມີຄວາມສຳຄັນຕໍ່ຜູ້ກ່ຽວ ແອນໃຫ້ທຸກຄົນຊ່ວຍກົດໄລ ກົດແຊ ແລ້ວກໍກົດຊັບສະໄຄຣບໃຫ້ຂ້າພະເຈົ້າ ເພື່ອເປັນແຮງບັນດານໃຈ ເປັນພະລັງໃຫ້ຂ້າພະເຈົ້າຈະໄປຊອກຫາຄວາມຮູ້ດີໆແບບນີ້ມາສອນໃຫ້ທຸກຄົນທຸກໆມື້ເລີຍ. ທ່ານນີ້ກໍຂໍຂອບໃຈໃຫ້ທຸກທ່ານທີ່ຊ່ວຍເຫຼືອຂ້າພະເຈົ້າມາຕະຫຼອດ.